ຄວາມເຊື່ອໝັ້ນບໍ່ໄດ້ເກີດຂຶ້ນໃນພຽງມື້ດຽວ, ແຕ່ຕ້ອງໃຊ້ເວລາໃນການພິສູດ ແລະ ການກະທຳທີ່ສະໝ່ຳສະເໝີ. ໃນປີ 1990 ບໍລິສັດປະກັນໄພແຫ່ງປະເທດລາວ ໄດ້ເລີ່ມຕົ້ນດຳເນີນທຸລະກິດດ້ວຍຄວາມຮັບຜິດຊອບຕໍ່ສັງຄົມ ແລະ ປະເທດຊາດ. ຕະຫຼອດເວລາຂອງການດຳເນີນງານ, ອົງກອນໄດ້ຮຽນຮູ້, ປັບຕົວ ແລະ ພັດທະນາໄປພ້ອມກັບການປ່ຽນແປງຂອງສັງຄົມ. ພາຍໃຕ້ການຊີ້ນຳໂດຍລັດຖະບານ, ຕາງໜ້າໂດຍກະຊວງການເງິນ ແລະ ມາດຕະຖານສາກົນທີ່ຖືປະຕິບັດມາຢ່າງຕໍ່ເນື່ອງ. ຕະຫຼອດໄລຍະເວລາກວ່າ 35 ປີ, ຄວາມເປັນມືອາຊີບ ແລະ ຄວາມເຊື່ອໝັ້ນໄດ້ຖືກສ້າງຂຶ້ນຢ່າງແຂງແກ່ງຈາກລູກຄ້າຫຼາຍກວ່າ 100,000 ຄົນ, ທັງປະເພດບຸກຄົນ ແລະ ອົງກອນ ທີ່ໄດ້ໄວ້ວາງໃຈໃຫ້ພວກເຮົາເບິ່ງແຍງຊີວິດ ແລະ ທຸລະກິດ ຜ່ານເຄືອຂ່າຍຕົວແທນກວ່າ 130 ຄົນ ແລະ ພັນທະມິດທາງທຸລະກິດກວ່າ 50 ບໍລິສັດ ທີ່ເຮັດວຽກຮ່ວມກັນທົ່ວປະເທດ. ສິ່ງເຫຼົ່ານີ້ສະທ້ອນເຖິງການເຕີບໃຫຍ່ທີ່ແຂງແຮງ ແລະ ຍືນຍົງຂອງອົງກອນ ດ້ວຍຍອດຂາຍ ແລະ ຜົນກຳໄລທີ່ເພີ່ມຂຶ້ນຕໍ່ເນື່ອງ. ມີການຈ່າຍສິນທົດແທນປະກັນໄພຢ່າງວ່ອງໄວ, ຍຸຕິທຳ ແລະ ດ້ວຍຄວາມຮັບຜິດຊອບສູງ. ມີອັດຕາຄວາມສາມາດໃນການຊຳລະໜີ້ທີ່ໝັ້ນຄົງຢູ່ທີ່ 168 ສ່ວນຮ້ອຍ, ເຊິ່ງສະທ້ອນເຖິງຄວາມເຂັ້ມແຂງທາງດ້ານການເງິນ ແລະ ຄວາມໝັ້ນໃຈ, ຄຽງຄູ່ກັບການເຕີບໃຫຍ່ຂອງອົງກອນ. ຜະລິດຕະພັນ ແລະ ການບໍລິການໄດ້ຖືກພັດທະນາຢ່າງຕໍ່ເນື່ອງ ເພື່ອຕອບສະໜອງຄວາມຕ້ອງການທີ່ຫຼາກຫຼາຍຂອງປະຊາຊົນລາວ ແລະ ຫົວໜ່ວຍທຸລະກິດໃນທຸກດ້ານ, ທັງປະກັນໄພລົດ, ປະກັນໄພສຸຂະພາບ, ປະກັນໄພອຸບັດຕິເຫດ, ປະກັນຊີວິດ, ປະກັນໄພທີ່ຢູ່ອາໄສ ແລະ ທຸລະກິດ. ນອກຈາກນັ້ນ, ພວກເຮົາຍັງມີປະກັນໄພສຳລັບໂຄງການກໍ່ສ້າງຂະໜາດໃຫຍ່, ປະກັນໄພຂົນສົ່ງສິນຄ້າ ແລະ ປະກັນໄພຄວາມຮັບຜິດຊອບຮູບແບບຕ່າງໆ ເພື່ອຮອງຮັບທຸລະກິດທຸກຂະໜາດໃນທຸກຂະແໜງ. ແລະ ການເບິ່ງແຍງທີ່ດີຈະຕ້ອງເຂົ້າເຖິງໄດ້ທຸກເວລາ ຜ່ານສາຍດ່ວນແຈ້ງອຸບັດຕິເຫດ 24 ຊົ່ວໂມງ ທຸກມື້ ພຽງແຕ່ໂທ 1456 ດ້ວຍທີມງານແກ້ໄຂອຸບັດຕິເຫດຫຼາຍກວ່າ 90 ຄົນທົ່ວປະເທດ, ພ້ອມດ້ວຍເຄືອຂ່າຍອູ່ສ້ອມລົດ ແລະ ເຄືອຂ່າຍໂຮງໝໍທັງໃນ ສປປ ລາວ ແລະ ປະເທດໄທ, ພ້ອມໃຫ້ບໍລິການຢ່າງວ່ອງໄວ, ໄວ້ວາງໃຈ ແລະ ມືອາຊີບ ແລະ ເພື່ອໃຫ້ການບໍລິການຕອບສະໜອງຄວາມຕ້ອງການຂອງລູກຄ້າໄດ້ຢ່າງແທ້ຈິງ. ພວກເຮົາຍັງຄົງມຸ່ງໝັ້ນພັດທະນາການບໍລິການໃນທຸກດ້ານຢ່າງຕໍ່ເນື່ອງ, ພ້ອມທັງພັດທະນາແພລດຟອມ Voice of Customer ເພື່ອຮັບຟັງຄຳຄິດເຫັນຈາກລູກຄ້າ ເພື່ອນຳໄປປັບປຸງ ແລະ ພັດທະນາການບໍລິການຢ່າງສະໝ່ຳສະເໝີ. ໃນຂະນະດຽວກັນ, ການບໍລິການກໍຕ້ອງເຂົ້າເຖິງໄດ້ຢ່າງງ່າຍດາຍໃນຍຸກດິຈິຕອນ. ພວກເຮົາໄດ້ພັດທະນາແອັບພລິເຄຊັນ My Insurance ເພື່ອໃຫ້ການເຂົ້າເຖິງຂໍ້ມູນປະກັນໄພ, ການຊື້ ແລະ ການຕໍ່ສັນຍາປະກັນໄພເປັນເລື່ອງສະດວກ ແລະ ງ່າຍດາຍ ພຽງປາຍນິ້ວສຳຜັດ. ນອກເໜືອຈາກການຄຸ້ມຄອງຊີວິດ ແລະ ຊັບສິນ, ຄວາມຮັບຜິດຊອບຕໍ່ສັງຄົມແມ່ນຄຸນຄ່າຫຼັກທີ່ອົງກອນຍຶດຖືຕະຫຼອດມາ, ຜ່ານການບັນເທົາທຸກຈາກໄພພິບັດ, ການຊ່ວຍເຫຼືອສັງຄົມ, ການແບ່ງປັນໂອກາດໃຫ້ກັບຜູ້ທີ່ຂາດແຄນ, ຄຽງຄູ່ກັບຄວາມມຸ່ງໝັ້ນດ້ານຄວາມໝັ້ນຄົງ, ຕັ້ງແຕ່ການປູກຕົ້ນໄມ້ ຈົນເຖິງການປົກປັກຮັກສາສິ່ງແວດລ້ອມໃນໄລຍະຍາວ ຜ່ານໂຄງການພາຍໃນອົງກອນ, ເພາະ AGL ມີຄວາມຕັ້ງໃຈເປັນອົງກອນທີ່ຍືນຍົງ ແລະ ການເຕີບໂຕຢ່າງແທ້ຈິງ ຈຳເປັນຕ້ອງເຕີບໂຕໄປພ້ອມກັບສັງຄົມ ແລະ ປະເທດນີ້. ທຸກສິ່ງທີ່ເຮົາໄດ້ບັນລຸບໍ່ສາມາດເກີດໄດ້ຈາກຄົນຄົນດຽວ, ແຕ່ເກີດຈາກຜູ້ຄົນຈຳນວນຫຼາຍທີ່ເຮັດວຽກຢູ່ເບື້ອງຫຼັງ, ຈາກຄວາມທຸ່ມເທຂອງທີມງານມືອາຊີບ, ຕັ້ງແຕ່ຜູ້ທີ່ພົບລູກຄ້າເປັນຄົນທຳອິດ ໄປຈົນເຖິງພະນັກງານພາກສະໜາມທີ່ພ້ອມອອກປະຕິບັດໜ້າທີ່ໃນທຸກເວລາ ແລະ ທຸກພາກສ່ວນທີ່ເຮັດວຽກປະສານກັນຢ່າງມີປະສິດທິພາບ. ພວກເຮົາທຸກຄົນແມ່ນຫົວໃຈສຳຄັນຂອງອົງກອນເຮົາ. ໃນຊ່ວງ 35 ປີຜ່ານມາ, ເສັ້ນທາງຂອງເຮົາຖືກສ້າງຂຶ້ນຈາກຄວາມໄວ້ວາງໃຈ ແລະ ໂອກາດທີ່ເຮົາໄດ້ເບິ່ງແຍງຊີວິດ ແລະ ຊັບສິນຂອງລູກຄ້າທຸກຄົນ. ພວກເຮົາຈະບໍ່ຢຸດຢູ່ພຽງເທົ່ານີ້. AGL ມີວິໄສທັດທີ່ຊັດເຈນສູ່ອະນາຄົດ, ມຸ່ງພັດທະນາລະບົບດິຈິຕອນທີ່ທັນສະໄໝ, ຂະຫຍາຍຮູບແບບການປະກັນໄພໃໝ່ໆ, ສ້າງພັນທະມິດທີ່ແຂງແກ່ງ ແລະ ພັດທະນາບຸກຄະລາກອນ ເພື່ອໃຫ້ພ້ອມຮັບທຸກຄວາມທ້າທາຍໃນອະນາຄົດ. ພວກເຮົາຂໍຂອບໃຈລູກຄ້າທຸກທ່ານ, ພັນທະມິດທຸກພາກສ່ວນ ແລະ ທີມງານ AGL ທຸກຄົນ, ຈາກອະດີດສູ່ປັດຈຸບັນ, ຈາກປັດຈຸບັນສູ່ອະນາຄົດ. AGL ຍັງຄົງເປັນສ່ວນໜຶ່ງຂອງທຸກຄອບຄົວ ແລະ ທຸກທຸລະກິດ ດ້ວຍຄວາມເປັນມືອາຊີບ ແລະ ຄວາມໄວ້ວາງໃຈ ທີ່ພ້ອມເບິ່ງແຍງ ແລະ ຊ່ວຍປົກປ້ອງຄວາມສ່ຽງໃຫ້ກັບສິ່ງທີ່ສຳຄັນສຳລັບທ່ານຕະຫຼອດໄປ.